ຟັງລາວເວົ້າບໍ່? ໂດຍ ຟັງຄັກໆເດີ. ໂດຍ ຕັ້ງໃຈຟັງຈັບເຈືອເດີ. ລາວບ່າວກໍຊິມີຂ່າວດີມາແຈ້ງນຳເຈົ້າຄືກັນ. ຂ່າວດີ ຮະ? ຂ່າວດີ. ເອົາ ຂ່າວ ອາກາດພີ່ນ້ອງເອີຍ ຈະແມ່ນຮ້ອນແທ້ໆ ນີ້ກໍໄດ້ ໝໍ້ຈໍ້ຈັ້ນເຂົ້າມາພັດແຮງ ຮ້ອນເນາະ. ສົງການຊິຮອດແລ້ວພີ່ນ້ອງ ອີກບໍ່ກີ່ມື້ເດ້ນີ້. ມື້ນີ້ກໍວັນທີຫຍັງ? ມື້ນີ້ທີ 6 7 8 9 10 11 12 13 ອີກປະມານທິດໜຶ່ງພີ່ນ້ອງເນາະ. ນີ້ກໍຊິຮອດສົງການ ຫຼືວ່າປີໃໝ່ລາວແລ້ວພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ຕອນທ່ຽງໆ ພີ່ນ້ອງ. ທາງບ່າວຕູນກໍແນ່ນອນແຫຼະເນາະ ມື້ນີ້ ທາງບ່າວຕູນກະ ໂອ້ຍ ດີໃຈນຳອີ່ຫຼ້າເພິ່ນຫຼາຍພີ່ນ້ອງເອີຍ. ດີໃຈແບບໃດວ່າຕິ? ພໍດີທາງບ່າວຕູນເນາະ ກະໄດ້ເປັນກຽດ ເປັນສະພານບຸນໃຫ້ກັບທາງອ້າຍໃຫຍ່ໃຈດີຈາກຝັ່ງໄທພີ່ນ້ອງເອີຍເນາະ. ອ້າຍໃຫຍ່ໃຈດີຈາກຝັ່ງໄທ ຢູ່ຈັງຫວັດນະຄອນປະຖົມເນາະພີ່ນ້ອງເນາະ ກະໃຫ້ທາງບ່າວຕູນເປັນສະພານບຸນໃຫ້ ກະຄືມີງົບມາສົມທົບເຮັດເຮືອນນ້ອງໃຈດີພີ່ນ້ອງເນາະ. ທາງອ້າຍລາວກໍຝາກເງິນມາໃຫ້ທາງບ່າວຕູນ 1,500 ບາດ ບໍ່ຮູ້ວ່າຊິໄດ້ເທົ່າໃດແລ້ວ. ດຽວທາງບ່າວຕູນຊິໂທຖາມເບິ່ງນ້ອງຕ້າວ່າເດດເງິນມື້ນີ້ມັນໄດ້ເທົ່າໃດພີ່ນ້ອງເນາະ. ເພາະວ່າແຕ່ລະມື້ມັນຂຶ້ນໆລົງໆນະພີ່ນ້ອງ. ມື້ນີ້ເລດເງິນຊ່ຳນີ້ ຕື່ນມາພັດມື້ອື່ນຈັກມັນຊິຂຶ້ນຊິລົງນະ. ເພາະສະນັ້ນແລ້ວ ທາງບ່າວຕູນຊິໂທຖາມເບິ່ງນ້ອງເພິ່ນກ່ອນເນາະ. 1,500 ບາດນີ້ ບໍ່ຮູ້ວ່າມັນຊິຮອດລ້ານບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຖ້າວ່າເລດມັນຂຶ້ນກໍໜ້າຈະຮອດເນາະ ຖ້າວ່າເລດມັນລົງອາດຈະບໍ່ຮອດພີ່ນ້ອງ. ເອົາ ກ່ອນອື່ນກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເດີເນາະ. ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ອ້າຍໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງອ້າຍຮ້ອຍເທົ່າພັນເທົ່າແດ່ເດີເນາະ. ສາທຸເດີເນາະ ທີ່ມີນ້ຳຈິດນ້ຳໃຈບິແບ່ງມາຊົດຊ່ອຍທາງນ້ອງໃຈດີໃນຮອບນີ້ເນາະ. ທາງອ້າຍເພິ່ນກໍບໍ່ໄດ້ຂໍອອກຊື່ສຽງລຽງນາມພີ່ນ້ອງເນາະ. ເອົາ ກໍມີແຕ່ວ່າທາງບ່າວຕູນຈະເຂົ້າໄປແຈ້ງທາງນ້ອງເພິ່ນ ແລ້ວກະແຈ້ງໃຫ້ FC ເນາະ ຜູ້ໃຫຍ່ໃຈດີໄດ້ຮັບຮູ້ນຳກັນເນາະ ວ່າຍອດເງິນຈຳນວນນີ້ຢູ່ນຳບ່າວຕູນມີເທົ່າໃດເທົ່າໃດ ຈັ່ງຊີ້ນະພີ່ນ້ອງເນາະ. ເອົາ ພໍດີດຽວທາງບ່າວຕູນຊິຖາມເບິ່ງທາງນ້ອງຕ້າເພິ່ນກ່ອນພີ່ນ້ອງເອີຍ ເພາະວ່າບ່າວຕູນກໍຈະໄດ້ໂອນອອກໄປຫານ້ອງເພິ່ນນັ້ນແຫຼະ ເພາະວ່າເພື່ອເພິ່ນຫັກຄ່າທຳນົງທຳນຽມ ແລະ ເພິ່ນກໍແລກເປັນກີບມາໃຫ້. ບໍ່ຮູ້ວ່າຊິໄດ້ເທົ່າໃດ ດຽວຖາມເບິ່ງກ່ອນມື້ນີ້. ເອົາ ດຽວຟັງນຳກັນພີ່ນ້ອງເອີຍ ວ່າງບໍ່ເດ້ນ້ອງເພິ່ນ. ຮັລໂຫຼ ນ້ອງ. ເຈົ້າ ສຳບາຍດີ. ໂດຍ ສະບາຍດີ. ໂດຍ ພໍດີວ່າອ້າຍຢາກຮູ້ວ່າເລດເງິນມື້ນີ້ 1,000 ໄດ້ເທົ່າໃດນັ້ນລະ? 685. 1,500 ນີ້ໄດ້ເທົ່າໃດເນາະ? 1,500 1,500 ບາດ ຫັກຄ່າທຳນຽມ. ໄດ້ຢູ່ ເງິນໄທບໍ່ອ້າຍ? ແມ່ນລະ. ໄດ້ຢູ່ 1,006,000. ຫັກຄ່າທຳນຽມແລ້ວບໍ? ຫັກຄ່າໂອນນຳເນາະ. ແມ່ນ ຫັກຄ່າ ພໍດີອັນ 996,000 ອ້າຍ. ອໍ ອັນນີ້ຄືຫັກຄ່າທຳນຽມເນາະ. ແມ່ນ ຫັກຄ່າທຳນຽມ ໂອນໄປໂອນມາຮຽບຮ້ອຍ. ໂອເຄ ຊັ້ນຂອບໃຈຫຼາຍໆລະ. ໂດຍ. ໂດຍ ໂດຍ ໂດຍ. ສະແດງວ່າເລດເງິນມັນຂຶ້ນມື້ນີ້ພີ່ນ້ອງເອີຍ 1,000 ໄດ້ 600,000 ປາຍເນາະ. ໂອ້ 685,000 ບໍ່ ນ້ອງເພິ່ນວ່າມື້ກີ້ນີ້. ເອົາ ກະນີ້ແຫຼະພີ່ນ້ອງເອີຍ ເພາະວ່າເພື່ອຄ່າທຳນົງທຳນຽມຫັ້ນນະເນາະ ແຕ່ກະຍັງ ຖ້າວ່າບໍ່ຫັກຄ່າທຳນຽມນີ້ຮອດລ້ານພີ່ນ້ອງເອີຍ ລ້ານກັບເທົ່າໃດ ນ້ອງເພິ່ນວ່າ 6,000 ບໍ່? ຖ້າວ່າຫັກຄ່າທຳນຽມໂອນໄປໂອນມານີ້ກໍຍັງເຫຼືອຢູ່ 900,000 ປາຍພີ່ນ້ອງເນາະ. ເອົາ ກໍມີແຕ່ວ່າທາງບ່າວຕູນຈະໄປແຈ້ງຂ່າວດີນ້ອງເພິ່ນເດີພີ່ນ້ອງເດີເນາະ. ກໍຍິນດີນຳນ້ອງເພິ່ນຫຼາຍໆພີ່ນ້ອງ ຫຼາຍຜູ້ຫຼາຍຄົນ FC ເພິ່ນກໍຄອຍຕັ້ງໜ້າຕັ້ງຕາລໍຄວາມຫວັງເນາະ. ມື້ໃດອີ່ຫຼ້າເພິ່ນຈະມີຂ່າວດີນຳໝູ່ຄູ່ວ່າຊັ້ນເນາະ. ກະມີຢູ່ນະຕອນນີ້ກະແມ່ນຜູ້ທີ່ມີງົບຮ່ວມສົມທົບນຳນ້ອງໃຈດີນີ້ ລະແມ່ນທັງບ່າວຍາວ ອາຈານລາວ ບ່າວຊຽງ ແລ້ວກະນຳບ່າວຕູນເອງເນາະ. ລ່າສຸດນີ້ພີ່ນ້ອງເນາະ ມີກັນຢູ່ສີ່ຄົນພີ່ນ້ອງ. ສ່ວນທີ່ເຫຼືອບໍ່ຮູ້ວ່າໝູ່ຄູ່ມີມາເພີ່ມຕື່ມບໍ່ ຫຼືວ່າຈັ່ງໃດກະຍັງບໍ່ຮູ້ເທື່ອພີ່ນ້ອງເນາະ. ຖ້າວ່າມີແລ້ວກະຈັ່ງຄ່ອຍແຈ້ງອີກຮອບໜຶ່ງເນາະ. ນະຕອນນີ້ມີຢູ່ສີ່ຄົນ ແລ້ວກະດຽວລວບລວມເບິ່ງວ່າມັນຊິໄດ້ໃນສ່ວນໃດພີ່ນ້ອງ. ຖ້າວ່າໄດ້ເສົາກະຈະໄດ້ ຖ້າວ່າງົບເຮົາມັນພໍເສົາກະຊິເອົາເສົາມາໃຫ້ນ້ອງເພິ່ນກ່ອນ. ຖ້າວ່າມັນຍັງບໍ່ພໍກະຈັ່ງວ່າກັນເນາະພີ່ນ້ອງ. ໄປ ດຽວເຂົ້າໄປຫາ ມາພໍດີພີ່ນ້ອງເອີຍ ມາພໍດີອີ່ຫຼ້າເພິ່ນ. ດຽວບ່າວຕູນຊິແຈ້ງຂ່າວດີນ້ອງເພິ່ນກ່ອນ. ມາແລ້ວ ມາແລ້ວ. ພໍດີທາງບ່າວຕູນມາຊົນຢູ່ຮົ່ມພີ້ພີ່ນ້ອງເນາະ. ມັນເຢັນແດ່ໜ້ອຍໜຶ່ງພີ່ນ້ອງເອີຍ ຢູ່ເທິງພີ້ກໍໄດ້ ໂອ້ ມີແຮງຈ້ອຍໆເນາະ. ແລ່ນມາເລີຍພີ່ນ້ອງ ມາໄວໆ ຮ້ອນແດດ ເອົ້າ ຊັບ ມັນຮ້ອນ ມັນຮ້ອນ. ສະບາຍດີລະ ສະບາຍດີ. ເຊີນນັ່ງກ່ອນຈັກໜ້ອຍ. ເຊີນນັ່ງກ່ອນ ເຊີນນັ່ງກ່ອນ. ຕະກູ ນັ້ນແຫຼະ ໂອເຄ. ເອົາເນາະ ກະໜ້າຫຍຸ້ງໜ້າຍອງມາແດ່ ເນື່ອງຈາກວ່າອາກາດມັນຮ້ອນພີ່ນ້ອງ. ໂອ້ຍເນາະ ຈະຮ້ອນແທ້ໆ. ໂອເຄ ມາ ໄຄແດ່ບໍ່? ເຈົ້າບໍ່ສະບາຍ ໄຄແດ່ລະ. ມາ ນັ່ງຢູ່ເທິງພີ້ແຫຼະ ຈັກໜ້ອຍໜຶ່ງພີ່ນ້ອງເອີຍ ຢ່າມັນ. ອ່ະ ຫຼານສາວເຈົ້າຍັງບໍ່ທັນມາບໍ່ລະ? ຍັງຢູ່. ພໍ່ເຈົ້າມາແລ້ວບໍ່ຊະ? ຄືຈັ່ງວ່າໄປນັ້ນບໍ່? ລາວອັນໄປຄົວໝາຊັ້ນບໍ່? ບໍ່ ໄປຂາຍ. ຮະ? ໄປຂາຍ ຍັງໄປຂາຍຢູ່ບ້ານໜອງແດງ. ໄປຂາຍຢູ່ບ້ານໜອງແດງ. ໂດຍ. ຂາຍຊີ້ນໝານະ. ເຈົ້າກິນຢູ່ບໍ່? ແຕ່ກ່ອນນະກິນ. ດຽວນີ້ໄດ້ຊະ? ຂ້ອຍເຫັນຄືຂ້ອຍອ້ວກ. ເຫັນແລ້ວອ້ວກ. ແຕ່ຊ່ວງໃດອັນເຈົ້າກິນ? ໃຫຍ່ຊ່ຳໃດ? ຊ່ຳບໍ່ອັນນ້ອງແຕງຈິງນີ້? ເຈົ້າກິນບໍ່ຊ່ຳ? ກົວ. ກົວ. ຕອນນັ້ນນະຍັງກິນຢູ່. ຖາມກ່ອນ ນອນມື້ຄືນນີ້ບໍ່ໄດ້ຝັນຫຍັງເລີຍບໍ່? ບໍ່ມີເລີຍ. ບໍ່ຮູ້. ຢ້ານວ່າແບບຝັນດົງຝັນດີຈັ່ງຊີ້ນະ. ຝັນແຕ່ລືມ. ຝັນແຕ່ລືມແຫຼະ. ກ່ຽວກັບຫຍັງລະ? ໂອ້ ກັນລະ. ຕາຍເນາະ ເລື່ອງດີຢູ່ບໍ່ເດ້ບາດນີ້ພີ່ນ້ອງ. ຝັນຢູ່ແຕ່ລືມແລ້ວວ່າຊັ້ນ. ໂອ້ຍເນາະ. ເອົາ ກໍມີແຕ່ວ່າ ຄືຈັ່ງຊີ້ເນາະ ອັນມີໃຜແດ່ມາແຈ້ງຂ່າວດີມື້ນີ້? ບ່າວຍາວ. ຮະ? ບ່າວຍາວ. ບ່າວຍາວ. ແຈ້ງຂ່າວດີ. ເທົ່າໃດນັ້ນລະ? 2 ລ້ານ ລວມເງິນມາ 2 ລ້ານ 8 ແສນ. ລວມໝົດນະ? ໂດຍ. ຢູ່ນຳບ່າວຍາວນະ? ໂດຍ. 2 ລ້ານ 8 ແສນບໍ? ໂດຍ. ໂອ້ ໂອເຄ ໂອເຄ. ຫ້ວຍ ສະແດງວ່າບ່າວຍາວຂຶ້ນມານີ້ ແຈ້ງຂ່າວດີເພີ່ມຕື່ມພຸ້ນຕົວະນີ້. ໂດຍ. ແມ່ນບໍ່ລະ? ໂດຍ. ເທົ່າໃດເພິ່ນແຈ້ງລ່າສຸດນະ? ເພິ່ນໄດ້ບອກຢູ່ບໍ່? ບອກ. ຮະ? ບອກ. ບອກຢູ່. ໂດຍ. ເທົ່າໃດນະ? ກ່ອນຈະມາລວມກັນນະນະ. ຫຍັງນະ? ກ່ອນເພິ່ນຈະເອົາຍອດເງິນມາລວມກັນນະ ເພິ່ນແຈ້ງລ່າສຸດນີ້ເທົ່າໃດຊະດອກ? 2 ລ້ານ 8 ແສນບໍ? ບໍ່ແຫຼະ ບໍ່ແມ່ນ ເຫັນບໍ່? ອັນນັ້ນກໍຄືລວມແລ້ວໂຕນັ້ນນະ. ເພາະວ່ານຳບໍ່ ເຮົາກໍບໍ່ໄດ້ລວມນະ. ແມ່ນ ໂຕທີ່ຍັງບໍ່ທັນລວມຫັ້ນນະລະ. ຫາກໍລາວບອກເມື່ອກີ້ນີ້ນະ. ໂດຍ. ອັນນັ້ນ ລ້ານ 8 ແສນບໍ? ຫຶ? ເອົາລະ ບ່າວໃຫ້ຄິດກ່ອນເອົາ ໃຫ້ຄິດກ່ອນ. ລ້ານ 8 ແສນ. ຮະ? ລ້ານ 8 ແສນ. ແມ່ນບໍ່? ລ້ານ 8 ແສນບໍ? ລ່າສຸດນີ້ໄດ໋. ໂດຍ. ໝັ້ນໃຈ? ໝັ້ນໃຈ. ແລ້ວບັດນີ້ລວມ ບ່າວຍາວລວມໃຫ້ຟັງນັ້ນ ທັງເບິດນັ້ນເທົ່າໃດເກາະ? ເຈົ້າວ່າເມື່ອກີ້ນີ້ 2 ລ້ານຊັ້ນບໍ່? 2 ລ້ານ 8 ແສນ. 2 ລ້ານ 8 ແສນ. ເອົາເນາະ ກະສະເພາະໃນສ່ວນທາງຂອງບ່າວຍາວພີ່ນ້ອງເນາະ ກະດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງ ທີ່ມີຜູ້ໃຫຍ່ເພິ່ນໄດ້ຍື່ນມືເຂົ້າມາຊ່ອຍເນາະ ຄົນລະນິດຄົນລະໜ້ອຍເນາະ ກະຢາກໃຫ້ທາງອີ່ຫຼ້າເພິ່ນນີ້ມີເຮືອນຢູ່ຄືໝູ່ວ່າຊັ້ນເນາະ. ທາງບ່າວຕູນກະຫວັງວ່າພີ່ນ້ອງເນາະ ຫວັງວ່ານ້ອງເພິ່ນຈະໄດ້ເຮືອນໃໝ່ເຮືອນງາມ. FC ເພິ່ນກໍວ່າ ໂອ້ຍ ບ່າວຕູນເອີຍ ວ່າຊັ້ນ ອີບາບອີ່ຫຼ້າເພິ່ນສົງສານທັງນ້ອງໃຈດີເດ້ ວ່າຊັ້ນເນາະ. ຢາກໃຫ້ນ້ອງເພິ່ນມີຂ່າວດີເຂົ້າມາຢ່າງຕໍ່ເນື່ອງ ຢາກໃຫ້ໄດ້ເຮືອນງາມໆ ວ່າຊັ້ນເນາະ. ກະນີ້ແຫຼະພີ່ນ້ອງ ຄືທາງບ່າວຕູນໄດ້ເວົ້າ ຄືທາງລາວບ່າວເວົ້າເດີລະເດີ. ທັງນີ້ແລະທັງນັ້ນກະ ທາງບ່າວຕູນກໍສຸດແຕ່ຢາກໃຫ້ນ້ອງເພິ່ນໄດ້ຮັບການຊ່ວຍເຫຼືອພີ່ນ້ອງ. ເຮົາຊິໄປບັງຄັບມັນກໍບໍ່ໄດ້ ເຖິງເທື່ອຈຸດປະສົງຂອງທາງຜູ້ໃຫຍ່ເພິ່ນ ບາງເທື່ອເພິ່ນໃຫ້ໄປຊ່ອຍບຸກຄົນຄົນນີ້ ຄອບຄົວນີ້ ເຮົາຊິໄປບອກເພິ່ນວ່າ ເອົາເງິນສ່ວນນີ້ມາຊ່ອຍຄອບຄົວນີ້ຊະ ເຮົາກໍເວົ້າບໍ່ໄດ້ພີ່ນ້ອງ ເພາະວ່າຈຸດປະສົງເພິ່ນ ເພິ່ນຕັ້ງໃຈຢາກຊ່ອຍບຸກຄົນຄົນນັ້ນ ຄອບຄົວນັ້ນ ຈັ່ງຊີ້ໄດ໋ພີ່ນ້ອງເນາະ. FC ບາງຄົນກໍວ່າ ໂອ້ ຜູ້ມີກໍມີ ຜູ້ບໍ່ມີກໍບໍ່ມີ ຜູ້ມີພັດແຮ່ງໄດ້ຫັ້ນນະ. ກໍຍັງວ່າຈຸດປະສົງເນາະພີ່ນ້ອງເນາະ ຢາກໃຫ້ເຂົ້າໃຈນຳກັນເດີພີ່ນ້ອງເດີເນາະ. ທາງບ່າວຕູນກໍຢາກໃຫ້ໄດ້ນະພີ່ນ້ອງເນາະ ກໍຖ້າວ່າເຮົາໄດ້ຊົດຊ່ອຍແລ້ວ ຊີວິດຄອບຄົວເພິ່ນໄດ້ກິນອີ່ມນອນຫຼັບເນາະ ສະດວກສະບາຍ ມີທີ່ພັກອາໄສແບບດີຂຶ້ນກວ່າເກົ່າຈັ່ງຊີ້ນະພີ່ນ້ອງເນາະ. ທາງບ່າວຕູນກໍດີໃຈນຳພີ່ນ້ອງ. ເອົາ ກໍພໍດີເນາະ ທາງບ່າວຍາວມາແຈ້ງຂ່າວດີ. ຄືນັ່ງເຂ່ຍຂີ້ດິນຢູ່ຄັກແທ້ບາດນີ້. ຮະ ມັນເປັນແນວໃດ? ຄືຈັ່ງວ່ານັ່ງເຂ່ຍຂີ້ດິນຢູ່ງ່ອຍໆຢູ່ ມັນເປັນແນວໃດດຽວນີ້? ຫື? ບໍ່ ເປັນແນວໃດ? ເອົາ ຄືຈັ່ງຊີ້ ຟັງລາວເວົ້າ ຟັງລາວເວົ້າບໍ່? ໂດຍ ຟັງຄັກໆເດີ. ຕັ້ງໃຈຟັງຈັບເຈືອເດີ. ລາວບ່າວກໍຊິມີຂ່າວດີມາແຈ້ງນຳເຈົ້າຄືກັນ. ຂ່າວດີຫຍັງ? ຮະ? ຂ່າວດີຫຍັງ? ເອົາ ຂ່າວດີງົບສົມທົບຊື້ເສົາເຮືອນໃຫ້ເຈົ້ານີ້ແຫຼະ. ໂດຍ. ນຳລາວບ່າວມີຢູ່ ທາງບ່າວຕູນກໍຍັງບໍ່ທັນໄດ້ກົດເງິນອອກມາຊ້ຳພີ່ນ້ອງເນາະ ກໍມີແຕ່ວ່າແຈ້ງໃຫ້ນ້ອງເພິ່ນຮັບຮູ້ນຳກັນ. ທາງລາວບ່າວມີຢູ່ 900,000 ປາຍເດີ 900,000 ເທົ່າໃດພີ່ນ້ອງ 96,000 ບໍ່ ມື້ກີ້ນີ້. ເອົາ ດຽວບ່າວຕູນ ອັນ ໄລ່ຕົວເລກກົມໆໃຫ້ທັງລາວບ່າວ ດຽວບ່າວຕູນຊິເອົາເງິນບ່າວຕູນຕື່ມໃສ່ກໍໄດ້ພີ່ນ້ອງເອີຍ. ນຳລາວບ່າວມີຢູ່ 1 ລ້ານ ເອົາເນາະ ໄລ່ຕົວເລກກົມໆເລີຍ ມີຢູ່ 1 ລ້ານກີບເດີດາເດີ. ແຈ້ງໃຫ້ຮັບຮູ້ນຳກັນເດີ ເພື່ອທາງທີມງານລາວບ່າວມາ ເພື່ອເພິ່ນຖາມວ່າງົບນຳໃຜມີແດ່ ເຈົ້າກໍບອກເດີ ນຳລາວບ່າວ 1 ລ້ານກີບ ນຳຜູ້ນັ້ນຜູ້ນີ້ ມີເທົ່ານັ້ນເທົ່ານີ້ເດີ ຊິເອົາ ເພາະວ່າທາງບ່າວຕູນກໍມັນໄລ່ຍາກພີ່ນ້ອງເອີຍ. ຄ່າທຳນຽມບ່າວຕູນຊິອອກໃຫ້ຊະເນາະ ເພາະວ່າມັນຍັງເຫຼືອນິດໆໜ້ອຍໆ ກໍບໍ່ເປັນຫຍັງ ດຽວບ່າວຕູນອອກໃຫ້ກໍໄດ້ເນາະ. ເອົາ ກໍມີແຕ່ວ່າຢາກໃຫ້ທາງອີ່ຫຼ້າເດີນາງເດີ ເອົາໄວ້ກ່ອນໃໝ່ນະ ແນມກ້ອງລາວບ່າວພຸ້ນ ແນມກ້ອງລາວບ່າວ ແລ້ວກະຍອດເງິນຈຳນວນນີ້ເດີ ເປັນທາງພໍ່ໃຫຍ່ໃຈດີ ອ້າຍໃຫຍ່ໃຈດີຢູ່ທາງຝັ່ງໄທເດີ ຄືເຈົ້ານີ້ກໍເອີ້ນເພິ່ນທາງພໍ່ກໍໄດ້ເນາະ ເພາະວ່າກໍລຸ້ນລູກລຸ້ນຫຼານແຫຼະພີ່ນ້ອງເນາະ. ກໍມີແຕ່ວ່າທາງອ້າຍລາວກໍບໍ່ໄດ້ຂໍອອກຊື່ສຽງລຽງນາມ ກໍມີແຕ່ວ່າເອົາເປັນວ່າຜູ້ໃຫຍ່ໃຈດີຈາກຝັ່ງໄທຢູ່ຈັງຫວັດນະຄອນປະຖົມເດີ. ໂດຍ ມີແຕ່ໃຫ້ພອນເພິ່ນນີ້ລະ ໃຫ້ເພິ່ນຢູ່ດີມີແຮງໃນປີໃໝ່ນະເນາະ. ຍົກມືຂຶ້ນ ອວຍພອນໃຫ້ເພິ່ນແດ່ນະ. ເອົາ ຕັ້ງໃຈມາບາດນີ້ ຂອງແທ້ເດ້ບາດນີ້ ມື້ນັ້ນທົດສອບຊື່ໆເດີ. ໃຫ້ພອນທັງພໍ່ລາວແດ່ລະເດີ. ໂດຍ ຂອບບຸນຂອບຄຸນທີ່ມອບເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳລວຍໆເດີ. ສາທຸ ສາທຸ ສາທຸ. ແໝ ຖືວ່າເກັ່ງເດ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າທາງລາວບ່າວຈະເກັບໄວ້ກ່ອນເດີ ຢູ່ນຳລາວບ່າວນີ້ເດີ. ໂດຍ ດຽວທາງລາວບ່າວຊິລວບລວມເບິ່ງໃນທີມງານນີ້ມັນໄດ້ເທົ່າໃດແລ້ວ. ໂດຍ ແລະທາງລາວບ່າວຈະຄຸຍກັນວ່າຈະຊື້ໃນສ່ວນໃດມາກ່ອນ. ໂດຍ ຖ້າຫາກວ່າມັນພໍເສົາ ລາວບ່າວກໍຊິຊື້ເສົາມາໃຫ້ເດີ. ໂດຍ ຖ້າຫາກວ່າຍັງບໍ່ທັນພໍ ລາວບ່າວກໍຈະລໍຢູ່ນີ້ແຫຼະ. ຖ້າຫາກວ່າມີງົບເພີ່ມເຕີມເຂົ້າມາອີກ ແລ້ວກໍຈະຄ່ອຍໄປຊື້ເນາະ. ໂດຍ ດີແລ້ວ ດີແລ້ວພີ່ນ້ອງ. ກໍຄືຖ້າວ່າໄດ້ເຮັດໄດ້ຍໍພີ່ນ້ອງເອີຍ ກໍຈະເປັນກຳມະສິດແມ່ນຂອງນ້ອງຜູ້ດຽວເບິດເທົ່ານັ້ນ. ຄົນພໍ່ແລະແມ່ບໍ່ສາມາດໄລ່ນ້ອງອອກໄດ້ ຫຼືວ່າຖືກຳມະສິດ ສິດນັ້ນໄດ້ບໍ່ພີ່ນ້ອງເອີຍ ຄືເປັນຂອງນ້ອງເພິ່ນເລີຍພີ່ນ້ອງເນາະ. ກຳມະສິດຜູ້ທີ່ຈະມີສິດຢູ່ໃນເຮືອນຫຼັງນີ້ແມ່ນທາງອີ່ຫຼ້າເພິ່ນນີ້ເນາະ. ບາງຄົນກໍຢ້ານ ບາງ FC ບາງທ່ານເພິ່ນກໍໄດ້ນະພີ່ນ້ອງ ບໍ່ຕ້ອງຢ້ານຕົວນີ້ເນາະ. ເພາະສະນັ້ນແລ້ວເຮົາໃຫ້ທາງນ້ອງເພິ່ນນີ້ເປັນກຳມະສິດຂອງນ້ອງເພິ່ນຄົນດຽວເບິດເທົ່ານັ້ນພີ່ນ້ອງເນາະ. ເອົາ ຈັ່ງໃດກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ທີ່ໄດ້ຊົດຊ່ອຍທາງອີ່ຫຼ້າເພິ່ນ. ກໍຂໍໃຫ້ທາງອ້າຍຄອບຄົວຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີໄດ້ເດີເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ແຫວນໝື່ນມາກໍຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍກໍຢ່າມາຜ່ານ ມານຮ້າຍກໍຢ່າມາບຽດ ຂີ້ດຽດຈັ່ງໃດກໍຢ່າມີມາໃກ້ແຕ່ເຈົ້າເດີເນາະ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຄອບຄົວ ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ຂໍໃຫ້ຢູ່ນຳລູກນຳຫຼານໄປນານໆເດີອ້າຍເດີເນາະ. ສາທຸ ສາທຸເດີເນາະ. ຫິວເຂົ້າແລ້ວບໍ່? ຫຶ? ຍັງຢູ່. ເຫງົາໄດ໋ ເພິ່ນຢູ່ຜູ້ດຽວນີ້. ທາງອັນ ນ້ອງລຽງໄປທາງໃດ? ໄປຮຽນ. ນ້ອງລຽງໄປຮຽນ. ໂດຍ. ນ້ອງແຕງຈິງກໍໄປຮຽນບໍ່? ໂດຍ. ສ່ວນເຈົ້ານີ້ ຢູ່ເຮືອນ. ຢູ່ ກໍເວົ້າງ່າຍໆ ກໍທາງນ້ອງເພິ່ນກໍຮູ້ສຶກວ່າບໍ່ສຳບາຍນຳນີ້ແຫຼະເນາະ. ໂດຍ. ເພາະວ່າອາກາດມັນຮ້ອນນີ້ແຫຼະພີ່ນ້ອງ. ກິນຢານຳ ເດີ ຖ້າວ່າບໍ່ເຊົາ ດຽວທາງນ້າບ່າວຊິເອົາອັນຢານຳຖົງນ້າບ່າວໃຫ້ ມີຢູ່ ສິບສີ່ ດີໂຄເຈນ ເປັນຫວັດນຳບໍ່? ເປັນຫວັດບໍ່? ບໍ່ໄດ້ເປັນປານໃດ. ຮະ? ບໍ່ໄດ້ເປັນປານໃດ. ບໍ່ໄດ້ເປັນ ຢ້ານວ່າມີນ້ຳມູກນ້ຳຫຍັງ ແລ້ວກະເພິ່ນວ່າທາງບ່າວຕູນມີຢູ່ ພີ່ນ້ອງ ຊື້ຕິດຖົງໄວ້ຢູ່ເນາະ. ເອົາ ມີແຕ່ວ່າທາງລາວບ່າວເມືອກ່ອນບາດນີ້ເດີ. ສາວລາ ນ້ອງສາວກຸ້ງມີເມືອແລ້ວ. ໃສ? ແມ່ນບໍ່? ໂດຍ. ຂ້ອຍຈື່ແຕ່ເພິ່ນນຳມາ ໄປເບິ່ງ. ໂອເຄ. ໄປຊື້ຫຍັງກໍ? ຊື້ຫຍັງ ຄືບໍ່ໄດ້ມີຫຍັງຕິດຕະກົງຕະກ້າມາບໍ່? ຄືບໍ່ໄດ້ມີຫຍັງຕິດຕະກ້າມານຳ? ອ້າຍ ຈະກິນຂະໜົມບໍ່? ຈະກິນຂະໜົມອີກນະ ວ່າເດີ. ຂ້ອຍອີ່ມແລ້ວ ຂ້ອຍເປັນໄຂ້. ເອົາ ມີແຕ່ວ່າພັກຜ່ອນສະຫຼາບໄປ. ມາ ອັນໄມ້ລະເບົາ. ໂອເຄ ເດີ ຮ້ອນແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ອາກາດກໍໄດ້. ຮຶບ ໂອ້ໂຫ ຍັງບາດນີ້ ຍ່າງກໍຈົນຊິລົ້ມບາດນີ້. ໂອເຄ ບ່າວຕູນຂໍຈົບຄລິບ ປິດຄລິບກ່ອນ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ລ່ຳລາແຫຼະເນາະ ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.